ບໍ່ເຂົ້າ. ເສຍງ່າຍເນາະ ມັນຍາມແລ້ງຫັ້ນ. ຖ້າເຮົາບໍ່ຕັດກໍຈັກຊິເອົາຫຍັງກິນຫັ້ນນະພີ່ນ້ອງ. ຖ້າບໍ່ຕັດໄມ້ ບໍ່ຖາງໄຮ່ເຮັດສວນ ເຮັດສວນແລ້ວກໍມາປູກກາຟອກາເຟ ແລ້ວກໍໄດ້ເກັບກາເຟຂາຍເອົາເງິນເນາະພີ່ນ້ອງ ຊື້ເຂົ້າຊື້ນ້ຳ ລ້ຽງຊີບ ລ້ຽງຄອບລ້ຽງຄົວ ປະມານນັ້ນແຫຼະ ອາຊີບຊາວສວນ. ພາບມາແຕ່ເຊົ້າໆເນາະພີ່ນ້ອງ ຢູ່ທີ່ສວນເນາະ ສວນພີ່ສາວ ບໍ່ແມ່ນ ສວນນ້ອງສາວເນາະ. ປາໂທ້ ພີ່ນ້ອງ ກາເຟເພິ່ນງາມ. ມື້ນີ້ບ່າວຝົນກໍໄດ້ຮັບ ໄດ້ອາສາມາສົ່ງ ມາສົ່ງຄົນງານ ເພາະວ່າເພິ່ນເຂົ້າແຫ້ງເນາະ ເຂົ້າແຫ້ງກັນຫັ້ນນະ ແລ້ວຜູ້ໜຶ່ງ ແລ້ວກໍໄປຕໍ່ຜູ້ໜຶ່ງອີກ. ເອົາ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນ. ບ່າວຝົນກໍຍິນດີຕ້ອນຮັບທຸກໆທ່ານເນາະ ທີ່ເຂົ້າມາເບິ່ງ ໃຫ້ສຸຂະພາບແຂງແຮງເດີ ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງປາດຖະໜາ. ໄປໃສມາໃສກໍໃຫ້ຮອດໃຫ້ເຖິງ ໃຫ້ປອດໃຫ້ໄພ. ບັນຍາກາດຕອນເຊົ້າເນາະພີ່ນ້ອງເນາະ ພຸ້ນ ມີແຕ່ສວນເຂົາເຈົ້າພຸ້ນ ຢູ່ພູຢູ່ຜານີ້ແຫຼະ. ສວນກາເຟເນາະພີ່ນ້ອງ ໂອ້ ເປັນແຖວຢູ່. ປ້າ ຖືວ່າງາມເຕີບແລ້ວສ່ຳນີ້ ສຳລັບບ່າວຝົນເອງເນາະ. ແຕ່ເຊົ້າໆ ເດີນທາງດ້ວຍລົດຊິງ ລົດອີແຕັກ ນີ້ລົດຄູ່ໃຈ. ແຕ່ວ່າລົດໃຫຍ່ ລົດຮຸນໄດນີ້ຖືວ່າໄປບໍ່ໄດ້ນະ ລົດກະບະ ມັນຕ້ອງເປັນລົດອັນນີ້ ຂຶ້ນພູໂດຍສະເພາະ. ໄປພີ່ນ້ອງ ດຽວບ່າວຝົນກໍຊິຖ່າຍພາບບັນຍາກາດເນາະ ເຂົາເຈົ້າເສຍຫຍ້າມື້ນີ້ ທາງພຸ້ນແຫຼະ ທາງຄົນງານເພິ່ນ ເພິ່ນເສຍຫຍ້າເປັນແບບໃດເນາະ. ແຕ່ວ່າບ່າວຝົນກໍເຄີຍໄດ້ຖ່າຍຢູ່ສວນບ່າວຝົນເອງ ແຕ່ວ່າມື້ນີ້ບ່າວຝົນກໍຊິມາຖ່າຍສວນຄົນອື່ນ ຫຼືວ່າສວນພີ່ສາວຫັ້ນແຫຼະ ທີ່ວ່າບ່ອນໜຶ່ງອີກ ຕິດກັບພູເລີຍພີ່ນ້ອງ. ປ້າ ບໍ່ໜ້າເຊື່ອວ່າມັນກາເຟຈະງາມເນາະ ບັນຍາກາດ ອາກາດແບບນີ້ ຖືວ່າບໍ່ມີກົກໄມ້ເລີຍພີ່ນ້ອງ. ພຸ້ນ ສຸດລູກຫູລູກຕາເນາະ. ທາງໜ້ານີ້ຈະເປັນພູລີງເນາະ ເພິ່ນເອີ້ນພູລີງນີ້ແຫຼະ ພູລີງ ພູໂລນ ພູລີງ ພູລີງເນາະ. ດິນບ່າວຝົນກໍມີພຸ້ນ ຢູ່ພຸ້ນ ສະໄໝນັ້ນເນາະ. ແຕ່ວ່າປັດຈຸບັນນີ້ບໍ່ໄຫວແລ້ວ ໃຫ້ພີ່ນ້ອງເຂດໃກ້ຄຽງເພິ່ນໄດ້ເຮັດຕໍ່ ປູກກາຟອກາເຟ ປະມານນັ້ນແຫຼະພີ່ນ້ອງ. ດຽວບ່າວຝົນກໍຊິແບກຕຸກນ້ຳນີ້ແຫຼະໄປພຸ້ນ ບ່ອນເຂົາເຈົ້າພັກພຸ້ນແຫຼະ. ໄປພີ່ນ້ອງ ບ່າວຝົນກໍຊິແບກອັນນີ້. ຮະ ທີ່ພັກອາໄສເພິ່ນ. ເຮັດຫຍັງນີ້? ບໍ່ ຜ່ອນອີຫຍັງແຫຼະ ເຫຼັກເນາະ ເຫຼັກເສຍຫຍ້ານະ ເຫຼັກກະແວກ ເຫຼັກເສຍຫຍ້ານະ ແວງ ແວງ ຜ່ອນແວງ ອີຫຍັງພາສາໄທເອີ້ນອັນນີ້ ລັບ ລັບ ຈັ່ງວ່າໄທມີບໍ່ແມ່? ຜ່ອນແວງເສຍຫຍ້າ ຜ່ອນເນາະ ຫຼືວ່າລັບຫັ້ນນະ ລັບເຫຼັກອີຫຍັງນີ້ ເຫຼັກເສຍຫຍ້ານີ້ຕາມ ໃຫ້ມັນ ແວງເສຍຫຍ້າ ສະບາຍດີ ໃຫ້ມັນເຂົ້າດີເນາະ ໂດຍ ມາຈັກຄົນມື້ນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າກັບໂຊເຟີ. ແຕ່ວ່າໂຊເຟີມາສົ່ງຊື່ໆ ແລ້ວກໍຊິເມືອ. ເຂົ້າແຫ້ງກັນເນາະ. ໂດຍ ດຽວບ່າວຝົນຊິພາເລາະເບິ່ງສວນກາເຟເພິ່ນເນາະ. ໂຕນີ້ປະມານປີໜຶ່ງໄດ້ບໍ່? ປີໜຶ່ງບໍ່ໄດ້ເນາະ ອັນນີ້ ແມ່ນບໍ່? 8 ເດືອນ ເອີ ແມ່ນແຫຼະ ພ້ອມກັນກັບບ່າວຝົນ. ໂຕນີ້ຈະບໍ່ຮອດປີເນາະພີ່ນ້ອງ. ໂຕນີ້ປີປາຍ ພ້ອມກັນກັບສວນບ່າວຝົນ ສວນຕອນນ້ອຍຂອງບ່າວຝົນເນາະ. ແຕ່ວ່າດອກແຫຼະ ເກັບມື້ວານມື້ຊືນນີ້ດອກ ເປັນໝາກແຫຼະ. ນີ້ແຫຼະ ເພິ່ນຈະມາເສຍຫຍ້າບ່ອນນີ້ແຫຼະພີ່ນ້ອງ. ນີ້ ຖືວ່າບ່າວຝົນກໍມານີ້ເປັນຄັ້ງທີສອງແຫຼະ. ປາໂທ້ ບໍ່ຢາກມີໃບປານໃດ. ຖ້າຝົນຕົກນີ້ງາມພີ່ນ້ອງ ຄວາມງາມບໍ່ຢາກໃຫ້ວ່າເລີຍ ຖ້າຝົນຕົກມານີ້. ເພາະວ່າຊ່ວງນີ້ຍາມແລ້ງ ຍາມໃບໄມ້ຫຼົ່ນ. ມະລະກໍທີ່ພໍ່ນັ້ນຫວ່ານ ຍັງປູກໄມ່ນານ ລູກໂຕໜ້າດູ. ມະລະກໍເນາະ ຫຼືວ່າໝາກຫຸ່ງ ຕົ້ນຄໍ້ ຕົ້ນໝາກຄໍ້ເນາະ ໝາກຄໍ້ ຫຼື ໝາກຄໍ້ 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 ມັນຈະມີໝາກມັນ ໝາກດຳໆເນາະພີ່ນ້ອງ ແຕ່ວ່າມີລາຄາທາງບ້ານເຮົາ. ໝາກໃບກໍໄດ້ ກິນຍອດກໍໄດ້ ນ້ຳກໍມີອີກ ມີປະໂຫຍດເບິດຕົ້ນເລີຍ. ກົກອັນນີ້ ກົກໝາກຄໍ້ເນາະ ມີຍອດ ໃຈມັນ ເຮົາເອົາມາເຮັດເປັນອາຫານກໍໄດ້ ຫຼືວ່າໃບມັນເອົາມາເຮັດເປັນຫຼັງຄາເຮືອນກໍໄດ້ ແລ້ວກໍນ້ຳມັນເອົາມາກິນ ໝາກມັນເອົາມາກິນເນາະພີ່ນ້ອງ. ມີປະໂຫຍດເບິດກົກເລີຍ. ປາໂທ້ ດອກ ຝົນມານີ້ດອກເລີຍ ດອກເຕັມເລີຍ. ໃບໄມ້ ໃບຢາກເລີ່ມຫຼົ່ນລະ ເພາະວ່າຊ່ວງໃບໄມ້ຫຼົ່ນເນາະພີ່ນ້ອງ ຊ່ວງ ສະບາຍດີເດີ ຄົນທີ່ເຂົ້າມາເບິ່ງ ຝາກເປັນກຳລັງໃຈໃຫ້ບ່າວຝົນເນາະ. ຝາກເປັນກຳລັງໃຈ ບໍ່ຂ້າມໂຄສະນາ. ໂຕນີ້ຈະເປັນກົກທອງ ທາງລາວເຂົາເອີ້ນເນາະ ບໍ່ຮູ້ວ່າທາງຝັ່ງໄທເພິ່ນເອີ້ນ ກົກທອງ. ປູກນີ້ແຫຼະ ປູກຕາມອັນນີ້ ເພື່ອໃຫ້ມັນຮົ່ມມັນເຢັນ. ກົກທອງ ຫຼືວ່າດອກທອງແມ່ນບໍ່? ກົກທອງປະມານນີ້ແຫຼະພີ່ນ້ອງ ທີ່ບ່າວຝົນຮູ້ກໍຄືກົກທອງຫັ້ນແຫຼະ. ປູກໃຫ້ມັນຮົ່ມກາເຟ ບໍ່ໃຫ້ມັນຮ້ອນແຮງເນາະ. ບັນຍາກາດເນາະ ໂອ້ ກາເຟງາມຢູ່ພີ່ນ້ອງ ຖືວ່າສຸດຍອດແລ້ວສ່ຳນີ້. ຮອດຍາມຝົນນີ້ຂຽວໂລດ. ໂອເຄພີ່ນ້ອງ ດຽວບ່າວຝົນກໍຊິຖ່າຍຕອນທີ່ວ່າເຂົາຈະເສຍຫຍ້າເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນໄດ້ເບິ່ງອີກເທື່ອໜຶ່ງ. ກົກອັນນີ້ງາມນີ້. ເປັນດອກເລີຍພີ່ນ້ອງ ເກັບຫາກັນແລ້ວ. ມາ ຊິມາຖ່າຍແມ່ນ້ອງນ້ຳຝົນ. ສະບາຍດີເດີ. ສະບາຍດີ. ມານີ້ຈັກມື້ແລ້ວຈະ? ສອງມື້. ສອງມື້ກັບມື້ນີ້. ໂດຍ. ເຂົ້າແຫ້ງກັນເນາະ. ເຂົ້າແຫ້ງກັນ ມື້ນີ້ໄປແຫ້ງເຮົາ ເຮົາຂາຍໃຫ້ເພິ່ນ ເຮົາບໍ່ມີຫຍັງຊິເຮັດ ເຮົາຂາຍໃຫ້ເພິ່ນ. ອໍ ຂາຍແຫ້ງເອົາເງິນ. ໂດຍ ຂາຍແຫ້ງເອົາເງິນ. ກໍຄືວ່າຂາຍແຫ້ງເອົາເງິນນະພີ່ນ້ອງ ຕົວຢ່າງວ່າຮອດແຫ້ງຂອງແມ່ນ້ອງນ້ຳຝົນ ແລ້ວກໍໄປຂາຍຕໍ່ໃຫ້ຜູ້ອື່ນ. ໂດຍ ຜູ້ອື່ນກໍເອົາເງິນໃຫ້. ໂດຍ. ດີແລ້ວ ແບ່ງເບົາ. ບໍ່ມີເງິນເຮົາຊິຊື້ເຂົ້າ ຊື້ເຂົ້າກິນເລີຍ. ແມ່ນລະ. ເທົ່າໃດຂາຍແຫ້ງອັນນີ້? ມື້ນີ້ໄປເຈັດຄົນໄດ້ 700,000. 700,000 ໂອ້ 700,000 ກໍປະມານ 1000 ບາດ ປະມານນີ້ລະ 1000 ກວ່ານິດໆ. 700,000 ກໍໄດ້ເຂົ້າສອບໜຶ່ງລະ. ໂດຍ. ແຫ້ງທັງໝົດກໍເຈັດຄົນເນາະ. ໂດຍ. ເພາະເພິ່ນຂາຍແຫ້ງຊື້ເຂົ້າເນາະພີ່ນ້ອງເນາະ ແມ່ນ້ອງນ້ຳຝົນ. ມື້ນີ້ນ້ອງນ້ຳຝົນຢູ່ເຮືອນບໍ່? ນ້ອງນ້ຳຝົນຢູ່ເຮືອນ. ຈັກໜ້ອຍນ້ອງນ້ຳຝົນໃຫຍ່ນີ້ເຂົາຮັບຄືກັນເນາະພີ່ນ້ອງ ແຕ່ວ່າຕອນນີ້ຍັງນ້ອຍຢູ່ ເພິ່ນຈະບໍ່ໄລ່ໃຫ້ເຕັມຈຳນວນ ເພາະວ່າແຮງເດັກນ້ອຍກັບຜູ້ໃຫຍ່ມັນບໍ່ຄືກັນ. ເພິ່ນເຮັດກິນຢູ່ເຮືອນ ເພິ່ນບໍ່ໄດ້ໄປ ແມ່ໄປເມືອຄ່ຳ. ອໍ ຈັກຊົ່ວໂມງເຮັດອັນນີ້? ກໍ 5 ຊົ່ວໂມງ ຫັກແນວພັກຜ່ອນມັນຮ້ອນຫຼາຍ. ແມ່ນ ເຮົາກໍມາຊ້າແດ່ ລົດຢາກຊ້າ ເພາະວ່າລົດອີແຕັກ ລົດຊິງ. ມື້ອື່ນໄປອີກບໍ່ມື້ອື່ນ? ມື້ອື່ນພັກ ເມື່ອຍແລ້ວເພິ່ນວ່າ. ທິດໜຶ່ງຈັກເທື່ອໄປ? ທິດໜຶ່ງສາມມື້ໄປ. ທິດໜຶ່ງສາມມື້ເນາະ. ນີ້ເຮົາກໍໄປຕໍ່ ໄປຮັບຈ້າງຕໍ່ຜູ້ດຽວອີກ. ດີແລ້ວ. ວິດເຂົ້າແຫ້ງເຮົາກໍໄປຜູ້ດຽວນຳເຂົາ ເຂົາຈ້າງເຮົາກໍໄປ. ຈັກໜ້ອຍກໍໄດ້ເຮືອນແລ້ວເດ້ ຍັງດົນພຸ້ນ. ໂດຍ. ໄດ້ແຕ່ເສົາຊ່ວງ ເສົາກັບທີ່ ເສົາກັບທີ່ເນາະ ແມ່ນ້ອງນ້ຳຝົນ. ໂອເຄ ຂອບໃຈ. ໂດຍ ຂອບໃຈ. ມຸມສູງອີກເນາະ ພີ່ນ້ອງເນາະ. ປາໂທ້ ພຸ້ນເນາະ ສວນເພິ່ນ ລົດຖືວ່າໄປບໍ່ໄດ້ພີ່ນ້ອງ ບ່ອນນີ້. ປາ ແຕ່ວ່າບ່າວຝົນກໍອະດີດ ຕອນນັ້ນເນາະ ຕອນຍັງນ້ອຍ ບ່າວຝົນກໍໄດ້ຍ່າງໄປທາງນີ້ແຫຼະ ໄປສວນຄູ່ມື້ກັບພໍ່ແມ່ພຸ້ນ ຢູ່ພູພຸ້ນ ຍ່າງແຕ່ບ້ານປະມານ 10 ປາຍຫຼັກ 18 19 ປະມານນີ້ ບໍ່ຮອດດອກ ປະມານ 14 ແຕ່ບ້ານມານີ້ກໍ 7-8 ຫຼັກ ແລ້ວກໍແຕ່ນີ້ໄປອີກກໍ 6-7 ຫຼັກເນາະ ພີ່ນ້ອງເນາະ. ເພິ່ນ ໂອ້ ຄວາມ ພຸ້ນແຫຼະ ຄວາມລຳບາກເນາະພີ່ນ້ອງ ບໍ່ເຮັດກະບໍ່ມີກິນ ເຮັດເພື່ອຄວາມຢູ່ລອດ ເພື່ອລ້ຽງຄອບລ້ຽງຄົວ. ຫຼາຍຄົນກະວ່າ ປ້າ ຄືເຮັດໄດ້ເດ້ ຄືເພິ່ນທາງ ອັນໃດ ເຫັນບໍ່ ຕັດໄມ້ທຳລາຍປ່າ. ຖ້າເຮົາບໍ່ຕັດກະຈັກຊິເອົາຫຍັງກິນຫັ້ນນະພີ່ນ້ອງ. ຖ້າບໍ່ຕັດໄມ້ ບໍ່ຖາງໄຮ່ເຮັດສວນ ເຮັດສວນແລ້ວກໍມາປູກກາເຟ ແລ້ວກໍໄດ້ເກັບກາເຟຂາຍເອົາເງິນເນາະພີ່ນ້ອງ ຊື້ເຂົ້າຊື້ນ້ຳ ລ້ຽງຊີບ ລ້ຽງຄອບລ້ຽງຄົວ ປະມານນັ້ນແຫຼະ ອາຊີບຊາວສວນ. ມື້ນີ້ບ່າວຝົນກໍບໍ່ໄດ້ໄປຖ່າຍ ບໍ່ໄດ້ໄປຊ່ອຍໄປເຫຼືອ ກໍຂໍໂທດຂໍອະໄພທີ່ມາຖ່າຍເລື່ອງສ່ວນໂຕ. ຝາກໃຫ້ທຸກຄົນເປັນກຳລັງໃຈໃຫ້ບ່າວຝົນແດ່ເດີ. ດຽວບ່າວຝົນຊິຖ່າຍບັນຍາກາດເພິ່ນເສຍຫຍ້າພຸ້ນ ຢູ່ລຸ່ມພຸ້ນເນາະ. ໄປພີ່ນ້ອງ ແຕ່ວ່າບ່າວຝົນກໍບໍ່ໄດ້ຢູ່ເນາະມື້ນີ້ 11 ໂມງ ຈັກໜ້ອຍບ່າວຝົນເມືອ. ເພາະວ່າບ່າວຝົນບໍ່ໄດ້ເສຍຫຍ້ານຳເພິ່ນ ມາສົ່ງຊື່ໆ. ສວນອັນນີ້ບໍ່ຮອດປີພີ່ນ້ອງ ແຕ່ວ່າກໍງາມເຕີບແລ້ວຊັ້ນ. ຈັກໜ້ອຍຝົນຕົກມານີ້ ຍາມຝົນ ໂອ້ ໃຫຍ່ໄວໂລດ. ອັນນີ້ຍາມແລ້ງຊື່. ມາທາງນີ້ລະຄິດເຫັນອະດີດ ໄປຢາມຫອກຢາມແຮ້ວພຸ້ນແຫຼະ ສວນໝາກແໜ່ງພຸ້ນ ໄປກັບພໍ່ແຕ່ລະມື້ ໄປຕອນເຊົ້າມາຕອນແລງ ໄປເຊົ້າມາແລງ. ແຕ່ວ່າປັດຈຸບັນນີ້ບ່າວຝົນບໍ່ໄດ້ອັນນີ້ລະ ຖິ້ມ ບໍ່ແມ່ນຖິ້ມ ໃຫ້ພີ່ນ້ອງຢູ່ໃກ້ຄຽງ ເອົາໄປເຮັດຕໍ່ ໄປໃຊ້ຕໍ່ດິນ. ທາງນີ້ຈະເປັນສວນນ້ອງສາວເນາະ ແຕ່ວ່າເພິ່ນເອົາຜົວແລ້ວ ອອກເຮືອນຕ່າງແລ້ວ ໄປຢູ່ກັບຜົວ ແລ້ວກໍເພິ່ນ ເປັນດິນຂອງຜົວເພິ່ນເນາະ ດິນທາງຜົວ. ໝາກນັດ ໝາກນັດ ພາສາໄທເພິ່ນເອີ້ນຫຍັງວະ ໝາກນັດ? ສັບປະລົດ ແມ່ນລະ ສັບປະລົດ. ທາງນີ້ຈະໃສ່ຈົກບໍ່ໃສ່ຈານບໍ່ຮູ້ຄືກັນ ບໍ່ໄດ້ໃສ່ເຫຼັກແຫວກທີ່ວ່າສັ້ນໆໜ້ອຍໆ ມັນຈະງ່າຍຄືກັນ. ຫ້ວຍເປັງ ເຮົາຖ່າຍກ່ອນ ຖ່າຍກ່ອນ ຊິເສຍຫຍ້າໃຫ້ FC ເບິ່ງ ກະປັດ ຈະບໍ່ເລີຍກະ ດຽວເພິ່ນຕັດຄລິບ. ຕັ້ງບໍ່ເຂົ້າ. ເສຍງ່າຍເນາະ ມັນຍາມແລ້ງຫັ້ນ. ເອົ້າ ເມື່ອຍ. ຕົວນີ້ຈະແຕກຕ່າງກັບອັນນີ້ ຕົວນີ້ຈະງ່າຍກວ່າແດ່. ກົກອັນນີ້ງາມເປັນພິເສດເນາະ ກົກອັນນີ້ ແປກເວີຍ ກົກອັນນີ້ເຫຼືອງ ຕາຍເນາະພີ່ນ້ອງເນາະ. ໄປ ດຽວບ່າວຝົນຊິພາໄປເບິ່ງໂສມໜ້າເຈົ້າຂອງສວນ 1,000 ໄຮ່. ສະບາຍດີເດີ ສະບາຍດີ. ໂດຍ ສະບາຍດີ. ນີ້ແຫຼະເຈົ້າຂອງສວນ ສວນທີ່ບ່າວຝົນໄດ້ຖ່າຍເນາະ ເປັນນ້ອງສາວຂອງບ່າວຝົນເນາະ ຊື່ມົນລະມີ ສາຍຝົນ ແລ້ວກໍມົນລະມີ ເຈົ້າຂອງສວນ ຮະ. ເປີດພາບມາທີ່ບ່າວຝົນເນາະ ບໍ່ທັນໄດ້ຊ່ວຍໜ້າຊ່ວຍຕາ ບ່າວຝົນກໍໄດ້ມາສົ່ງແຕ່ເຊົ້າໆນະພີ່ນ້ອງ. ບັນຍາກາດເສຍຫຍ້າທາງຫຼັງ ນ້ອງໆເພິ່ນ ເອື້ອຍໆເພິ່ນເນາະ. ບ່າວຝົນພຸ້ນລະ ຊິເມືອບ້ານພຸ້ນລະ 11 ໂມງຈັ່ງໄດ້ຮອດບ້ານພຸ້ນ. ໂອເຄພີ່ນ້ອງ ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ ແລ້ວກໍບໍ່ຂ້າມໂຄສະນາບ່າວຝົນເນາະ ເພື່ອເປັນກຳລັງໃຈໃຫ້ບ່າວຝົນໃນການເຮັດຄລິບເນາະ ພີ່ນ້ອງເນາະ. ຂໍໃຫ້ FC ຜູ້ໃຫຍ່ໃຈບຸນທຸກໆຄົນ ຈົ່ງຢູ່ເຢັນເປັນສຸກເນາະ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີ. ໄປໃສມາໃສກະໃຫ້ຮອດຈອດໃຫ້ເຖິງ ໃຫ້ລ່ຳໆລວຍໆ ເຮັດທຸລະກິດອັນໃດກະຂໍໃຫ້ລາບລື່ນ ໃຫ້ປະສົບສຳເລັດເນາະ ພີ່ນ້ອງເນາະ. ໄປ ໂອ ໂອເຄ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.